ຍຶດກັນຊາ 86 ກິໂລກຣາມ ຈາກນັກທ່ອງທ່ຽວຊາວມາເລເຊຍສາມຄົນ ທີ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ. ຂ່າວສານກະຊວງການເງິນລາຍງານວ່າ ວັນທີ 27 ພຶດສະພາ 2025 ຜ່ານມາ, ເຈົ້າໜ້າທີ່ພາສີ ພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ກົມພາສີ ກະຊວງການເງິນ ໄດ້ສົມທົບກັບເຈົ້າໜ້າທີ່ພາສີ ປະຈຳດ່ານພາສີສາກົນສະໜາມບິນວັດໄຕ, ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ກວດພົບວັດຖຸຕ້ອງສົງໄສໃນກະເປົາເດີນທາງຫົກໜ່ວຍ ຂອງນັກທ່ອງທ່ຽວຊາວມາເລເຊຍສາມຄົນ. ຜ່ານການກວດກາ, ກວດພົບຢາເສບຕິດປະເພດກັນຊາ 103 ຖົງ, ລວມນ້ຳໜັກ 86 ກິໂລກຣາມ, ກຳລັງຈະເດີນທາງໄປປະເທດເຢຍລະມັນ ໂດຍຜ່ານສາຍການບິນໄທແອເວ ຖ້ຽວບິນ TG571. ເຈົ້າໜ້າທີ່ໄດ້ຍຶດຂອງກາງ ແລະ ຜູ້ຖືກຫາສາມຄົນ ມອບໃຫ້ເຈົ້າໜ້າທີ່ຕຳຫຼວດກົມຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ເພື່ອໄປດຳເນີນຄະດີຕາມຂັ້ນຕອນ ຕາມຂະບວນການຍຸຕິທຳຂັ້ນຕໍ່ໄປ.